ມື້ນີ້ລະເປັນມື້ຍາມເຊົ້າເນາະ ທາງການຈັດຕັ້ງດ້ານການປົກຄອງຂອງບ້ານວຽງວິໄລນີ້ລະເນາະ ໄດ້ມາມອບເງິນທີ່ວ່າບັນເທົາທຸກ ທາງຄອບຄົວຂອງທ່ານວີເນາະ ທີ່ວ່າອາຍຸ 70 ປາຍປີ ແລະ ໄດ້ເສຍຊີວິດເມື່ອຕອນແລງວານນີ້ ກະທາງນີ້ລະ ຄະນະກຳມະການທັບແກ້ງນາໂຮມ ການຈັດຕັ້ງໄດ້ມາມອບເງິນເດີ ເພິ່ນກະໄດ້ຮັບເປັນທີ່ຮຽບຮ້ອຍແລ້ວ. ນັ້ນລະ ອັນນີ້ລະເດີ ມີຈຳນວນເງິນຢູ່ທັງໝົດຫັ້ນລະ 5,270,000 ກີບ ແບບນີ້ນະ ໃນນາມບ້ານເດີ ແລ້ວກະຍັງໃນນາມຄຸ້ມເຮົາອີກ ຄຸ້ມນີ້ລະຈັກເພິ່ນຊິເອົາຕອນໃດຕອນແລງບໍ່ ຫຼືແນວໃດ ທາງກຸ່ມຕ່າງຫາກໄດ໋ ບ້ານເຮົານີ້ມັນກະເຮັດສອງພາກສ່ວນເນາະ ພາກສ່ວນໜຶ່ງກະໃນລວມບ້ານ ກະໄດ້ 5 ລ້ານປາຍຄືວ່ານັ້ນລະເນາະ ບາດນີ້ໃນນາມຄຸ້ມນີ້ກະຊິປະມານ 3 ລ້ານນັ້ນລະ ປະມານນີ້ລະ 2 ລ້ານປາຍ ຫຼື 3 ລ້ານນັ້ນລະ. ທຸກໆຄົນທີ່ວ່າມີລາຍຊື່ທີ່ວ່າຢູ່ໃນສຳມະໂນໄດ້ເຮັດແບບນີ້ໝົດທຸກຄົນເດີທ່ານຜູ້ຊົມເດີ ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນເຮົານັ້ນລະ. ດຽວອັນນີ້ກະເມືອງໂຮມເພິ່ນ ອັນນີ້ກະທາງນາຍບ້ານເດີ ອັນນີ້ລະປະທານເດີນີ້ເດີ. ແມ່ນລະ ອັນນີ້ມັນເປັນບ່ອນຈຸດທີສອງເນາະ ບ້ານວຽງວິໄລເຮົານີ້ລະ ມີຢູ່ສີ່ສົບນະ ແຕ່ໄດ້ມອບເງິນໄປແລ້ວສົບໜຶ່ງ ອອກຈາກຫັ້ນກະໄດ້ມາອີກ ຈຸດທີສອງອີກ ກະຊິໄດ້ມາມອບເງິນອີກ ເຮັດຈັ່ງໃດເນາະ ຮອດມື້ຮອດຍາມໃຜມັນລະກະຫຼີກເວັ້ນບໍ່ໄດ້. ບ້ານເຮົາເມືອງເຮົາໄດ້ປະຕິບັດກັນມາແນວນີ້ເນາະ. ອັນນີ້ລະທາງການຈັດຕັ້ງອຳນາດການປົກຄອງເນາະ ພ້ອມດ້ວຍເຖົ້າແກ່ນາຍໂຮມນີ້ລະ ໄດ້ມາມອບເງິນບັນເທົາທຸກໃຫ້ແກ່ຄອບຄົວຜູ້ທີ່ເສຍຊີວິດເນາະ ເພາະວ່າບ້ານເຮົາມື້ນີ້ມັນກະຫຼາຍສົບ ມອບແລ້ວສົບໜຶ່ງ ມາອີກ 12 ເອົາ ຖືວ່າໄດ້ຮອດໄດ້ເຖິງທາງຄອບທາງຄົວເພິ່ນຜູ້ຍັງລະເດີ. ເອົາ ຄືຈັ່ງຊີ້ລະ ບ້ານເຮົາໄດ້ປະຕິບັດກັນມາແນວນີ້ເນາະ ອັນນີ້ກະຄືປະທານເພິ່ນ ອັນນາຍໂຮມນະ ອັນນີ້ກະນາຍໂຮມຄືກັນລະ ອັນນີ້ທາງຄອບຄົວເພິ່ນເດີ. ເອົາ ເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມຮູ້ເຫັນເນາະ ພາຍໃນ ຫຼື ຕ່າງປະເທດ ຄືມື້ນີ້ລະໄດ້ມີຜູ້ເສຍຊີວິດເນາະ ຄືທ່ານບຸນທະວີ ອາຍຸເພິ່ນກະຢູ່ລາວໆປະມານ 70 ກວ່າໆເນາະ ກະດ້ວຍພະຍາດຂອງເພິ່ນເອງ. ອັນນີ້ລະເປັນທາງເອື້ອຍລ້ຽງ ເຂົາຮ້ອງວ່າເອື້ອຍລ້ຽງເນາະ ແມ່ຄົວ ຄັນຢູ່ຕ່າງປະເທດເພິ່ນກະວ່າຮ້ອງແມ່ຄົວເນາະ ເພິ່ນກະໄດ້ມາເຮັດຢູ່ເຮັດກິນ ມັນເປັນປະເພນີລາວເຮົາແບບນີ້ເດີ. ປະເພນີລາວເຮົານີ້ລະ ບໍ່ໄດ້ຈ້າງໄດ້ວານ ໃຜຢູ່ໃກ້ຢູ່ຄຽງກະວ່າມາຊ່ອຍເຫຼືອກັນ ຜູ້ເຮັດຫຍັງເປັນກະເຮັດເນາະ ຜູ້ຕຳແຈ່ວ ຊອຍຊີ້ນ ຕຳໝາກຫຸ່ງ ຜູ້ຕ່າງໆ ອັນນີ້ລະ ບ້ານເຮົາມັນເປັນອັນນີ້ ເປັນປະເພນີລາວເຮົາ ມັນມີຄວາມສາມັກຄີ ຖືກຜູ້ໃດກະໄດ້ຊ່ວຍເຫຼືອເນາະ ໄດ້ເກັບເງິນເກັບຄຳ ເງິນນັ້ນລະກະໄດ້ມາມອບມື້ເຊົ້ານີ້ ກະຢູ່ລາວໆ 5 ລ້ານປາຍເນາະ ກະມັນເປັນເງິນບັນເທົາທຸກຂອງບ້ານ ລະຍັງຄຸ້ມເພິ່ນ ຄຸ້ມນີ້ຈະ ເພິ່ນມາມອບລະບໍ່ຫຼືຍັງ ຄັນຖ້າບໍ່ມາມອບກະຊິເປັນມື້ແລງ. ອັນນີ້ລະເປັນບັນດາ ອັນນ່າ ແມ່ຄົວເນາະ ເອື້ອຍລ້ຽງຫັ້ນລະ ຄັນເວົ້າພາສາລາວເຮົາກະເອື້ອຍລ້ຽງ ຊ່ອຍເຫຼືອກັນ ທີ່ເຈົ້າທີ່ຂ້ອຍເນາະ. ເປັນອັນນີ້ລະ ບ້ານເຮົາເມືອງເຮົາເນາະ ມີຄວາມສາມັກຄີກັນ ມັນໃຜມີເງິນມີທອງເນາະ ກະໄດ້ຄ່າງົວຄ່າຄວາຍເນາະ ຜູ້ໃດບໍ່ມີກະຖືວ່າໄດ້ຊື້ຊີ້ນຊື້ໄຂ່ຕະຫຼາດເນາະ ຊື້ປູຊື້ປາ ເອົາມາເຮັດແລ້ວ ແລ້ວກະຄ້ຳຍໍ ຄ້ຳຍໍແຂກຄົນມາ ຫຼິ້ນມາກິນທານເນາະ ເພິ່ນກໍມີຫຍັງກໍໄດ້ທຳໄດ້ຍໍເພິ່ນຄືຈັ່ງຊີ້ລະ ທ່ານຜູ້ຊົມເອີຍ. ຢູ່ທີ່ບ້ານວຽງວິໄລເດີ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ ບ້ານວຽງວິໄລນີ້ ໂອ້ ຈັ່ງແມ່ນເນາະ ທ່ານຜູ້ຊົມເນາະ. ໄປທາງໃດທາງໜູເດນີ້ ສະເພາະຢູ່ບ້ານວຽງວິໄລເດນີ້ລະ ມີຜູ້ເສຍຊີວິດນີ້ເຖິງສີ່ສົບ ໂອ້ ທ່ານຜູ້ຊົມເອີຍ. ກະເກັບເງິນເກັບຄຳໃຫ້ກະບໍ່ຢາກທັນຫັ້ນແຫຼະ. ທັງພໍ່ບ້ານພໍ່ລໍກໍຢູ່ໃນຄະນະກຳມະການເພິ່ນນີ້ກໍໄດ້ໄປມອບເງິນບ່ອນນັ້ນບ່ອນນີ້ ຫາກໍມອບໄປແລ້ວລະສາມສົບ ຍັງສົບທີສີ່ເນາະ. ຍັງລະດົມດຽວໃຫ້ເກັບຕື່ມ. ມື້ນີ້ຕອນແລງນີ້ກໍຊິໄດ້ໄປສົ່ງສະການອີກໜຶ່ງສົບ ຢູ່ທີ່ສຸສານຈອມທອງ ທ່ານຜູ້ຊົມເອີຍ. ລະຍັງຢູ່ນີ້ລະຍັງສອງເດີ ຍັງສອງ ອາດຈະແມ່ນຢູ່ນີ້ລະອາດຈະແມ່ນເປັນວັນເສົາບໍ່ ຖ້າຜູ້ໃດຮູ້ເຫັນ ຢາກມາແບ່ງເບົາຄວາມສຸກໂສກເນາະ ກໍມາໄດ້ເດີ ຜູ້ຢູ່ໃກ້ຢູ່ຄຽງ ຄືຊິແມ່ນອັນນ່າ ສຸສານຈອມທອງຫັ້ນລະເນາະ. ເອົາ ເຮັດແນວໃດ ຜູ້ໃດຈາກໄປແລ້ວ ແລ້ວກະຜູ້ຢູ່ແລ້ວກະເບິ່ງແຍງກັນຫັ້ນນະເນາະ ຊ່ວຍຊູກັນໄປປົງສົບປົງເນມ. ມັນເປັນຄືຈັ່ງຊີ້ລະ ບ້ານເຮົາເມືອງເຮົາ ມັນເປັນປະເພນີເນາະ ປະບໍ່ໄດ້ຢ່າບໍ່ເປັນ ທ່ານຜູ້ຊົມເອີຍ. ມື້ນີ້ລະແຂກຄົນກໍມັນຫຼາຍບ່ອນເນາະ ຫຼາຍບ່ອນໄປກໍບໍ່ຫຼາຍປານໃດ ຄືຊິແມ່ນຕອນແລງ ເພາະວ່າມື້ນີ້ມັນກໍເປັນວັນຂ້າລາຊະການແດ່ເນາະ ວັນພະຫັດ ໄປລາໄປການຫາຢູ່ຫາກິນໃຜມັນ ມື້ແລງລະກໍອາດຈະຫຼາຍຢູ່. ເອົາ ເອົາ ອັນນີ້ລະຄືຢູ່ພາຍໃນເດີ ຢູ່ໃນເຮືອນໃນຊານຂອງຜູ້ເສຍຊີວິດນີ້ລະເນາະ. ມັນເປັນຜູ້ເຖົ້າຜູ້ແກ່ ຜູ້ເຖົ້າຜູ້ແກ່ນຳບ້ານນຳເມືອງ ຫຼືວ່າຍາດຕິພີ່ນ້ອງ ເພິ່ນໄດ້ມາຫຍິບຂັນໝາກເບັງ ຂັນໝາກເບັງເຮັດບ້າງເນາະ ຊ່ວຍເຫຼືອກັນ. ມັນເປັນປະເພນີລາວເຮົາແບບນີ້ເດີ ບໍ່ໄດ້ຈ້າງໄດ້ວານ ຖືກຜູ້ໃດເປັນແລ້ວເພິ່ນກໍມາຊ່ວຍມາຊູກັນ. ບ້ານເຮົາເມືອງເຮົາມີຄວາມສາມັກຄີກັນແບບນີ້ເດີ ມີແຕ່ເຖົ້າແຕ່ແກ່ນີ້ລະນະ. ເພິ່ນມັນມີບ້າງແດ່ ບໍ່ມີຂັນໝາກເບັງຫຼາຍໃດ ຕາມຮີດຄອງປະເພນີຫັ້ນແຫຼະເນາະ. ມັນເຮັດແນວໃດ ໃຜກະບໍ່ຢາກໃຫ້ມັນເກີດຫັ້ນແຫຼະ ແຕ່ມັນເກີດຂຶ້ນໄປແລ້ວ ແຕ່ເຮົາກະປະຕິບັດຕາມຮີດຕາມຄອງ. ອັນນີ້ລະຄືສົບຜູ້ເສຍຊີວິດເດີ ຄືອັນນີ້ລະຄືສົບຜູ້ເສຍຊີວິດ. ອັນຊິໄດ້ອັນນັ້ນນະ ເພິ່ນຍັງບໍ່ໄດ້ເຮັດມາບໍ່? ຮູບ ຮະ? ຮູບທາງໜ້າ. ອັນນີ້ລະຄືຫໍພະເມມ ຫໍພະເມມຂອງອ້າຍວີ ເພິ່ນກໍໄດ້ຈາກໂລກເຮົາໄປໂດຍບໍ່ມີວັນກັບຄືນເນາະ. ຍັງແຕ່ລູກແຕ່ເມຍ ຍັງແຕ່ພີ່ແຕ່ນ້ອງ ຢູ່ເບື້ອງຫຼັງ ກໍຈັ່ງໃດກໍຊິໄດ້ມ້ຽນສົບສົ່ງສະການໃຫ້ເຈົ້າຢ່າງສົມກຽດສັກສີເນາະ. ເຮັດແນວໃດ ຄົນເຮົານີ້ມັນປະບໍ່ໄດ້ ຢ່າບໍ່ເປັນ ຫຼີກບໍ່ໄດ້. ຄົນເກີດມາແລ້ວມັນຕ້ອງເປັນແບບນີ້ໝົດທຸກຄົນເນາະ ບັນດາທ່ານເນາະ. ແຕ່ຕ່າງແຕ່ວ່າຜູ້ໄວຜູ້ຊ້າເນາະ. ບາງຄົນກະຍັງໜຸ່ມຍັງນ້ອຍຢູ່ກະມີສົບໜຶ່ງເນາະ. ຢູ່ບ້ານເຮົາວຽງວິໄລເຮົາວ່າມີສີ່ສົບເດີ. ຍັງອີກສົບໜຶ່ງ ຜູ້ນັ້ນກໍຍັງອາຍຸຕ່ຳໆໜຶ່ງ ປະມານ 20 ປາຍ 30 ອັນນັ້ນກໍເພິ່ນກໍໄດ້ຈາກເຮົາໄປແລ້ວ. ກໍຍັງບໍ່ໄດ້ປົງຮອດສົບ. ອັນນີ້ສົບທາງອ້າຍວີນີ້ອາດຈະແມ່ນວັນເສົາເດີ ວັນເສົາຊິມາເຮົານີ້ລະ. ຖ້າຜູ້ໃດຮູ້ເຫັນແລ້ວ ຍາດຕິພີ່ນ້ອງຢູ່ໃກ້ຢູ່ຄຽງ ຢາກມາປົງສົບສົ່ງສະການເພິ່ນ ມາແບ່ງເບົາຄວາມທຸກໂສກເດີ. ອັນນີ້ຄືຄອບຄົວເດ້ ຜູ້ແຜ່ພາດບ່າລະຄືຄອບຄົວຜູ້ເສຍຊີວິດເດີ. ເອື້ອຍຈັນຊື່ເພິ່ນກໍເດີ. ຜູ້ໃດຢູ່ໃກ້ຢູ່ຄຽງ ຖ້າເຫັນຊ່ອງເຫັນຄລິບຂອງພໍ່ບ້ານພາເລາະນີ້ແລ້ວ ແລ້ວກໍຢາກມາສົ່ງສະການ ມາແບ່ງເບົາຄວາມທຸກໂສກນຳຄອບຄົວເພິ່ນກໍມາໄດ້ເດີ. ຢູ່ທີ່ສຸສານຈອມທອງເດີ ວັນເສົາ ວັນເສົາ. ເອີ.